ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູ້ລອງສານ. ເບິ່ງແມ່ທຸກຄົນ ອັນນີ້ເປັນສວນແມ່ຈັນເນາະທຸກຄົນເນາະ ແມ່ຈັນເຮັດ ວ່ານ້ອງອູ້ມາຖາງໄວ້ ອັນນີ້ແມ່ຈັນມາເຮັດເນາະທຸກຄົນເນາະ. ເບິ່ງແມ່ ໜານຜັກງາມໆ ຕອນນີ້ຜັກກຳລັງເລີ່ມອອກເນາະທຸກຄົນເນາະ. ນີ້ ຕອນນີ້ຜັກກຳລັງເລີ່ມອອກ ເປັນພວກຫອມປ້ອມ ຫອມບົ່ວ ຜັກກາດ ຜັກອັນນັ້ນເນາະທຸກຄົນເນາະ. ແຕ່ວ່າຫຍ້າຂຶ້ນຫຼາຍໆ ເຮົາໃສ່ຝຸ່ນຂີ້ງົວທຸກຄົນ ຫຍ້າມັນເລີຍຫຼາຍເນາະທຸກຄົນເນາະ. ອັນນີ້ກໍເປັນບັນຍາກາດສວນຫຼັງບ້ານນ້ອຍໆ ປີນີ້ເຮັດສວນນ້ອຍໆເດີທຸກຄົນເດີ. ປີກາຍນີ້ເຮັດຈົນໄດ້ຂາຍເນາະ ປີນີ້ເຮັດແຕ່ພໍກິນ. ໝາກແຕງ ໝາກຖົ່ວ ອັນໃດກໍອອກໝົດແລ້ວທຸກຄົນ. ໝາກຖົ່ວກໍອອກແລ້ວ ຈັກໝາກແຕງ ແມ່ ແມ່ເອີຍ ໝາກແຕງອີ່ແມ່ປູກອອກແລ້ວຫວາ? ເອີ ປູກໝາກແຕງໃຫ້ອອໂຕ້ກິນທຸກຄົນ. ປ້າ ເຫັນໝາກບວບ ເອີ ໝາກບວບອີ່ແມ່ວ່າມັນຢູ່ນີ້ເນາະ ເຮົາບໍ່ເຫັນກໍ. ໝາກບວບອີ່ແມ່ວ່າຢູ່ນີ້ເນາະ ເຮົາບໍ່ເຫັນ. ເຮົາເຫັນລະ ເຮົາເຫັນລະ ນີ້ ເອີ ເອົາແຕ່ຍອດມັນວະ ສອງ ຖ້າເຮົາຕົ້ມຕ່າງຫາກແມ່ນບໍ່? ຕົ້ມໃຫ້ອອໂຕ້ກິນ ໂຕ້ມັກກິນໝາກບວບ. ເອົາໄປເຮັດເອາະທຸກຄົນ ເຮັດເອາະ ອັນ ເອາະຫຼາມຊີ້ນໝູປ່າທຸກຄົນ. ແມ່ນນີ້ແມ່ນໝົດເລີຍທຸກຄົນເອີຍ ເດີ ໜານຜັກ ໝາກບວບນ້ອຍ ແມ່ຈັນບອກບໍ່ໃຫ້ເກັບ ເພາະແມ່ຈັນຊິໄວ້ໄປແກງ ອັນ ມື້ອື່ນພີ່ນ້ອງມາ ເອີຍ ມື້ຮືພີ່ນ້ອງມາ. ງາມຂະໜາດ ຜັກອີ່ແມ່ກຳລັງປົ່ງເນາະແມ່ເນາະ ເວີຍ ກຳລັງປົ່ງທຸກຄົນ ຈະໄດ້ຜັກອອກງາມ ນີ້ຖ່າຍວິດີໂອແຖວນີ້ງາມໆ ນີ້ນະ. ຕອນແມ່ດອນກັບເຂົາແມ່ໄກ່ອັນນີ້ມາຫັ້ນ ສວນຜັກຍັງບໍ່ອອກເດ້ທຸກຄົນ. ຜັກປັງ ອັນນີ້ສັ່ງນຳແມ່ນ້ອງປານທຸກຄົນ ສັ່ງນຳເອື້ອຍນ້ອງລົດຈະນາຫັ້ນນະ ນີ້ ງາມກໍ ອອກຫຼາຍໆ ບ້ານເປັນກິນມານີ້ບັກຄັກໆເລີຍນີ້. ໝາກຖົ່ວພູ ອູ້ ເກັບໝາກຖົ່ວພູກ່ອນ ເກັບໄປກັບເອາະ. ພໍດີກິນ. ເຂດນີ້ ພໍດີງາມ ເບິ່ງແມ ພໍດີແຊບ. ລ້າງຜັກກ່ອນ. ອັນນີ້ມາ ອັນນີ້ນ້ອງອູ້ກໍຊິລ້າງອອກ. ປຶ້ມຫົວນ້ອຍ 6000. ຄົນ ນ້ອງອູ້ຊິມາຕຳຫົວສີໄຄກັບກະທຽມເນາະທຸກຄົນເນາະ. ຊິໄປຊື້ເຄື່ອງມື້ນີ້ນະ ເຮັດຢູ່ເຮັດກິນແລ້ວ ຕົວເຮັດວຽກນັ້ນແລ້ວ ກໍຊິໄປຊອກຊື້ເຄື່ອງມາໄວ້ໃຫ້ອີ່ແມ່ຢູ່ນີ້. ທຸກຄົນ ໄປນ້ອງອູ້ຊິເອົາອັນແບບ ອັນທີ່ເຮົາໄປຕົ້ມຫັ້ນນະ ນີ້ ຈົ່ງແລ້ວນີ້ທຸກຄົນ ນ້ອງອູ້ຕົ້ມໄປຊິມີໝາກເຂືອ ມີໝາກເຜັດ ມີອັນໃດພວກນີ້ ນ້ອງອູ້ຊິເອົາມາຕຳ ບາດນີ້ຕຳກໍບໍ່ຕ້ອງຕຳແຫຼກ ຕຳເປັນກຸ້ງຍຸ້ງກັງຢາງ. ນີ້ ໂອ້ຍ ນີ້ ໂອ້ຍ ແຊບເດ້ ໄກ່ເອີຍ ກິນເຂົ້າເດີ ຈ້ອຍ ກິນເຂົ້າເດີ. ຄົນບໍ່ຢູ່ກໍເປັນຊັ້ນແຫຼະ. ເວົ້າເລື່ອງເຮັດກິນແຊບນີ້ກໍແບບ ມີໝູ່ອີແລັກຂະໜາດແມ່ ອີແລັກມັນກໍວ່າແມ່ຫົງເຮັດກິນແຊບທີ່ສຸດໃນໂລກວ່າຊັ້ນເດ. ແມ່ຮູ້ສຶກວ່າອີຫົງເຮັດກິນແຊບແທ້ ແມ່ຫົງເຮັດກິນແຊບເດ້. ແຕ່ວ່າແມ່ຫົງນີ້ເຮັດກິນເຜັດເດ້ ຈັດຈ້ານເດ້ ແຕ່ວ່າຄັນຄືໂຕ້ຍນີ້ແຫຼະ ລົດຊາດໄດ້ ແຕ່ວ່າບໍ່ມັກຊິເຜັດຫັ້ນເດີ ໂຕ້ຍຫັ້ນນະ. ແມ່ຫົງນີ້ເຮັດກິນແຊບ ແກງໜໍ່ໝໍ້ເດີນີ້ກໍບັກແຊບ. ທຸກຄົນ ອັນເຂົາແມ່ໄກ່ແມ່ດອນນະ ເພິ່ນເມືອຮອດອອສເຕຣເລຍແລ້ວເດີທຸກຄົນເດີ ເພິ່ນທັກມາວ່າໄປຫຼິ້ນໃສກະກິນແກງໜໍ່ຢູ່ໃສກະບໍ່ແຊບເທົ່າແກງໜໍ່ອູ້ວ່າຊັ້ນ. ໂອ້ຍ ເຈົ້າດີໃຈ. ຂ້ອຍກໍວ່າຊັ້ນແຫຼະເນາະ. ບໍ່ ຂ້ອຍວ່າມັນແຊບຫັ້ນຍ້ອນວ່າໜໍ່ໄມ້ມັນສົດ ແບບວ່າຫາມາລະອັນ ເອົາ ພຸ້ນ ພຸ້ນ ພຸ້ນເດີ ເບິ່ງອໍໂຕ້ເດີ ແບບວ່າຫາມາລະແກງເລີຍຫັ້ນນະ ຕົ້ມນ້ຳຟົດໆລະແກງຢູ່ປ່າເລີຍ ແລ້ວກໍແກງທຳມະຊາດ ທຳມະຊາດ. ພໍແລ້ວ ກິນອີກບໍ່? ນີ້ ກິນອີກລະ. ເຈົ້າວ່າຄັນຊວນເຂົາແມ່ປ້າໄປຫຼິ້ນຜາແສດ ເຂົາຊິໄປບໍ່? ແມ່ກໍບໍ່ຮູ້. ແມ່ປ້າມາແຕ່ອັນທະລາດ ບາງເທື່ອໄປກໍ ເຂົາມີເວລາມື້ດຽວ ເນາະ. ໂຕເອີຍ ເອົາຄ້ອນຕີຕົວນັ້ນໄປຈ່ອຍເອົາໄປແລ້ວບໍ່? ໂຕເອີຍ ຈະ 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 ຍ່າງມາໄວ ຍ່າງມາເລີຍ ຍ່າງມາເລີຍ. ກໍຄືວ່າທ້ອງໂຊນຢູ່ນະເນາະ ກິນເຂົ້າເນາະ ແຕ່ມື້ເຊົ້າບໍ່ຈັກອັນໃດຕໍ່ອັນເດີ. ລູກຄືບໍ່ຜ່າເດີແມ່ຊັ້ນ ຫຶ? ຜ່າຫົວເລີຍ ໂຕ້ຍ ຜ່າຫົວເອົາໄມ້ຕອກ ໂຕ້ຍ ແນວເດີກໍບໍ່ຢູ່ບໍ່ຄັນ ຕາອໍໂຕ້ກາຍອັນໝ່ອງນີ້ລະເດ. ຕະ ຕູດອນວ່າຄິດຮອດອໍໂຕ້ເດ. ອໍໂຕ້ກໍບອກແມ່ ອໍໂຕ້ຄິດຮອດຕູດອນຄືກັນວ່າແມ່. ອໍໂຕ້ໄດ້ຊຸດງາມຈາກຕູດອນບັກຫຼາຍໆວ່າແມ່. ວ່າແລ້ວ ເຄື່ອງຕູດອນຢູ່ໃສວະ? ຕູດອນວ່າຫາກະຮອດບ້ານ ມື້ວານ ເມືອມື້ວານນີ້ຫາກະຮອດເຮືອນ ເມື່ອຍແອກແລກເລີຍ ມ້ຽນເຄື່ອງມ້ຽນຂອງກ່ອນ ພັກຜ່ອນໜ້ອຍໜຶ່ງ ແລ້ວຈັ່ງຊິເລາະເບິ່ງຄລິບເພິ່ນວ່າ. ໂດຍ ລອງຕູ້ຈ້ອຍດູລູກ. ຕູ້ຈ້ອຍເອີຍ ອີກ 2 ປີຊິມາອີກ. ຕູ້ຈ້ອຍເອີຍ. ໂອ້ຍ ຊິເກັບເຂົ້າຂີ້ຕີນຍັງກິນ. ສະແດງວ່າເພິ່ນມາ 18 ມື້ ມັນບໍ່ມີມື້ໃດພັກຜ່ອນເລີຍ ໄປແມ່ງໄປທຸກມື້ເລີຍເນາະ. ພັກຢູ່. ໄປທຸກມື້ເລີຍ. ໂອ້ຍເຮີ້ຍ ໄປນອກຕີກັນວ່າ. ໂດຍ. ເກັ່ງຫຼາຍ ຢືນໄດ້ ຫຼິ້ນຊັບບັດນີ້ເນາະ. ຍັງບໍ່ກ້າແບບຍ່າງເອງນະ ຄັນລຸກຂຶ້ນໄດ້ກໍລຸກ. ໂອ້ ຊູຊີຕົບມື. ຕົບບໍ່ໄດ້ແມ່ ເອົາໄປຕົບເສື້ອ ກະສະຫຼາດເດ້ເນາະ. ຕົບແລ້ວເພິ່ນຊິໃຫ້ຕົບ ແລ້ວກໍເອົາໄມ້ຊິ ຕົບມື. ອໍໂຕ້ຢືນໄດ້ ເອີ້ນລາວ. ອໍໂຕ້ຢືນໄດ້ແລ້ວ ແຕ່ວ່າອໍໂຕ້ຫັ້ນແບບບໍ່ກ້າກ້າວຂາອອກຫັ້ນນະ. ຈ້ອຍບໍ່ຢູ່ ຈ້ອຍບໍ່ຢູ່ລູກ. ຈ້ອຍໄປເຮັດວຽກ ໄປຫາເງິນ. ຜູ້ທີໜຶ່ງລະອໍໂຕ້ຊິໄດ້ ຄົນດູວ່ານະ. ຜູ້ໃດເກີດກ່ອນຜູ້ໃດໄດ້ກ່ອນຫວາ? ຜູ້ທີສອງລະໄປຫາລູກອັນລຸງນີ້. ຈັ່ງໄປຫາລູກບ່າວຕົ້ນ. ຕາຍ ຊັບສົມບັດປະຕູຫັ້ນ ປັນກັນເດີ. ຄຸງຊີເນົ່າໆ. ປັນກັນເດີ ປະຕູບໍ່ຢູ່ລະປັນກັນເດີ. ຫົວໂຕແມ. ເບິ່ງແດ່ ເຮີເບິ່ງແດ່ ຜູ້ຫຼໍ່ເດ້. ເມືອກັນຢູ່. ບໍ່ແມ່ນລູກອ້າຍໝໍນະຫວາ? ເອີ ລູກຜູ້ຊາຍ ລູກແຝດຫັ້ນຕິ? ມື້ແຕ່ມາຜູ້ຊາຍນະ. ເອີ. ໂອ້ຍ ເອົາໄດ້ ມັນຫາຍແລ້ວ ມັນກໍອອກບັດອັນນັ້ນ. ອໍໂຕ້ຫັ້ນລະເປັນຄົນເດັກນ້ອຍທີ່ຫວງເຄື່ອງ ຫວງເຄື່ອງເລີຍຄ່ະ ເປັນເຄື່ອງພວກນີ້ບໍ່ໃຫ້ຜູ້ໃດຫຼິ້ນເດັດຂາດເດ້. ແຕ່ວ່າເຄື່ອງຂອງຄົນອື່ນນີ້ລະແມ່ນເພິ່ນຕ້ອງໄດ້ຫຼິ້ນ. ໄປຫຼິ້ນໄປທະແຫຼງໄປເວົ້າໄປລົມ ບໍ່ຮູ້ເລື່ອງເລີຍ ມັນຍັງໄປເວົ້າເລີຍ. ແມ່ ເອັດຕົວຂວາຍຫວາ ແມ່. ມື້ເຊົ້ານີ້ແມ່ຕື່ນແຕ່ 4 ໂມງ ແລ້ວແມ່ປັດເຮືອນເທິງແລ້ວ ປັດເຮືອນລຸ່ມແລ້ວ ແມ່ລະວ່າຢ້ານມັນຕື່ນ ໄປເຈາະເບິ່ງຫັ້ນນະ ຕື່ນແລ້ວ ແຕ່ວ່າເອົາໜ້າມາທາງນີ້ລະ ຫົວພຸ້ນຫົວພີ້ ລ້ຽງແມ່ ອ້າຍ ສະແທກເຊີ. ໂດຍ. ນີ້ ເອີ ໜ້າໝອງ ຍັງບໍ່ໄດ້ອາບນ້ຳເລີຍ. ຈະຕັດເລັບຕີນເລັບມືເນາະ ຈະໄດ້ເຮົາໄປວຽງຈັນເນາະ. ເຮົາໄປຫາຕຸຍາເນາະ ແລ້ວໂທບອກ ຕຸຍາເອີຍ ພາອໍໂຕ້ໄປຫຼິ້ນບຸນທາດຫຼວງໃຫ້ເດີ ຊີ້ເນາະ. ອີ່ແມ່ໂທຫາຕຸຍາໃຫ້. ແຊບບໍ່ ອໍລາມແມ່? ອັນນີ້ແກງເຫັດບົດເຕັມມື້ນັ້ນ ເສຍດາຍ ເອົາມາກິນກ່ອນ. ເອີ ໂດຍ. ແຊບແບບອໍໂຕ້. ອາຫານບ້ານໆ. ລືມຊື້ຜັກຊີມາໃຫ້ອີ່ແມ່ປູກ. ລູກຊື້ມາແລ້ວເດ້. ຫວາ? ຫວານເລີຍເດ້. ຫວານແຕ່ນຳມັນຜັກອັນຫອມພວກໂຕນີ້ ຜັກຊີທີ່ຍັງບໍ່ອອກ. ຜັກຊີເຮົາມັກເອາະນົກ ເອາະນົກກໍໃສ່ຜັກຊີ. ຫອມ. ຫອມແລ້ວກໍແຊບ. ເອົາເຂົ້າໃຫ້ມັນນະ. ໂອ້ຍ ນີ້ໆໆໆ. ຢາກອອກ ຢາກອອກ.